ຄົນ ມາເບິ່ງ ມາເບິ່ງ ໝາກຖົ່ວເປັນໝາກແລ້ວ. ມີພືດຫຼາຍຢ່າງຫຼາຍຊະນິດຢູ່ນີ້ນະ ເຮົາຈະພາຊົມກັນ. ຍັງຈື່ໝາກອຶ ຫຼື ຟັກທອງເຄືອນີ້ໄດ້ບໍ່ທຸກຄົນ? ດຽວນີ້ນະເພິ່ນໃຫຍ່ແລ້ວເດີ ເພິ່ນໃຫ້ໝາກ ໃຫ້ວ່າພຸ້ນນະ ຜູ້ເພຍ ໝາກຂອງເພິ່ນນະຜູ້ ເພິ່ນໃຫ້ໝາກກໍເດີທຸກຄົນເດີ ຍັງຈື່ໄດ້ບໍ່? ພຸ້ນ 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 ສະອອນເອົາແທ້ວ່າ ຈື່ກັນໄດ້ບໍ່? ຈຳໄດ້ບໍ່ເນາະ? ແນະນຳຢາກໃຫ້ປູກສຳລັບຮ້ອນນີ້ເນາະ ໝາກອຶ ຫຼືວ່າຟັກທອງທຸກຄົນ. ອຶນີ້ປູກແລ້ວກໍກິນໄດ້ຫຼາຍແບບຫຼາຍຢ່າງ ໄດ້ທັງຖ້າວ່າຈະຂາຍເນາະ ວ່າໄປນຳໃຊ້ຕ່າງໆ ຄື ໜຶ່ງ ຈະມີດອກເນາະ ສອງ ໝາກ ສາມ ຍອດທຸກຄົນເນາະ. ໄດ້ໃຊ້ທັງສາມຢ່າງ ໝາກກໍຈະເປັນ ຖ້າເປັນໝາກອ່ອນກໍຂາຍໄດ້ເນາະ ເປັນໝາກແກ່ ທັງໄດ້ແນວນຳເນາະ ທັງໄດ້ແນວພັນນຳ ມີປະໂຫຍດຫຼາຍ ແລ້ວກໍເປັນພືດທີ່ທົນແລ້ງ ທົນແລ້ງໄດ້ທຸກຄົນເນາະ ແບບມັນບໍ່ຕ້ອງການນ້ຳຫຼາຍຄືພືດອື່ນໆຫັ້ນນະເນາະ. ເປັນພືດຕະກູນທີ່ເປັນເຄືອເລື່ອຍເນາະ ເຄືອແບບນີ້ ເຫັນບໍ່? ແລ້ວກໍເຄັດລັບທີ່ສຳຄັນຄືເຮົາບອກໄປຕອນນັ້ນເນາະ ວ່າໃຫ້ເປັນຫຍັງມັນຄືວ່າແຕກພຸ່ມແຕກງ່າແຕກຂະແໜງຫຼາຍແທ້ເນາະ ພີ້ກໍມີ ພຸ້ນກໍມີ ພຸ້ນກໍມີ ພີ້ກໍມີຊີ້ນະ. ກໍຄືອັນເຮົາເດັດຍອດເນາະທຸກຄົນເນາະ ແລ້ວກໍວິທີການເດັດຍອດຫັ້ນໄປເບິ່ງທີ່ຄລິບທີ່ເຮົາອັບໄວ້ຫັ້ນເດີທຸກຄົນເນາະ ມັນຈະເປັນແບບນີ້ ແລ້ວເຮົາຈຶ່ງແນະນຳວ່າຢາກໃຫ້ປູກໃຫ້ແທ້ຟັກທອງເນາະ ຟັກທອງ ຫຼື ໝາກອຶ ງາມ. ໂຕນີ້ເຮົາຈະປູກແນວພັນພື້ນບ້ານເດີທຸກຄົນເດີ ເປັນແນວພັນພື້ນບ້ານຂອງເຮົານັ້ນເອງ. ກິນອ່ອນກໍໄດ້ ກິນແກ່ກໍດີເນາະ ແລ້ວກໍດອກນີ້ໃສ່ເອາະຫຼາມ ໃສ່ແກງອ່ອມ ໃສ່ແກງ ໃສ່ໝົກ ຫຼືວ່າອົ່ວເນາະ ອົ່ວດອກກໍໄດ້ທຸກຄົນ. ເຮົາກໍຟັກຊີ້ນໝູ ປຸງເຄື່ອງຫຍັງເນາະ ຜັກຊີຜັກຫຍັງໃສ່ ແລ້ວກໍຍັດໃສ່ດອກຫັ້ນ ແຊບຫຼາຍອີ່ຫຼີທຸກຄົນເດີເນາະ. ຢາກແນະນຳອີ່ຫຼີ ຢາກແນະນຳອີ່ຫຼີ. ມາເບິ່ງໃກ້ໆບໍ່ ແບບຖ້າບໍ່ເຮັດອັນຖ່າຍມາຊີ້ ມັນຊິບໍ່ເຫັນໝົດຫັ້ນນະ. ເຮົາອາດຈະປູກຢູ່ໂຊນນີ້ເດ້ ເພາະວ່າເຮົາເຮັດສວນດອກໄມ້ ແລ້ວກະມີພືດຫຼາຍຢ່າງຫຼາຍຊະນິດຢູ່ນີ້ນະ ເຮົາຈະພາຊົມກັນ. ເບິ່ງບັນຍາກາດຕອນນີ້ ເຫັນບໍ່ວ່າໝາກອຶເຮົາຢູ່ໃສ ຟັກທອງເຮົາຢູ່ໃສ ຮູ້ບໍ່ທຸກຄົນ? ຢູ່ພຸ້ນນະ ແນເບິ່ງໃກ້ໆກັນເລີຍ. ຈະໃຫ້ອັນຊົມສວນກ່ອນທຸກຄົນເນາະ. ໂຕນີ້ຈະເປັນໂຊນດອກໄມ້ ທາງໜ້າດອກໄມ້ ແລ້ວກໍຊິໝາກຖົ່ວ ແລ້ວກໍມີໝາກເລັ່ນລາຊິນີ ແລ້ວກໍມະເຂືອເທດລາຊິນີເນາະ ແລ້ວກໍເປັນມະເຂືອເຂືອ ໝາກເລັ່ນກິນທຳມະດາ ໝາກຖົ່ວພູທຸກຄົນ ກະຈຽບຂຽວເນາະ ຫຼາກຫຼາຍອັນເລີຍທີດຽວທຸກຄົນເນາະ. ເຫັນບໍ່ ມັນຈະເປັນໂຊນແບບນີ້ ດອກຕາເວັນນຳທຸກຄົນເນາະ. ດອກຕາເວັນນີ້ກໍງາມໆເດ້. ມີຫຼາຍໂຊນຫຼາຍບ່ອນທຸກຄົນ. ເຮົາຢາກເຮັດເປັນສວນທີ່ແບບ ເປັນສວນດອກໄມ້ ແລ້ວກໍເປັນສວນພືດຜັກໃຫ້ເຮົາພ້ອມເນາະ. ໃຊ້ພື້ນທີ່ໜ້າບ້ານໃຫ້ເປັນປະໂຫຍດສູງສຸດ ໃຫ້ເກີດປະໂຫຍດສູງສຸດເນາະ. ແລ້ວຕອນນີ້ນີ້ເຮົາກຳລັງຈະເຮັດເປັນໂຊນພຸ່ມເນາະ ໂຊນພຸ່ມ ເພື່ອໄວ້ຮົ່ມ ເພາະວ່າແດດຮ້ອນໆ ຊ່ວງນີ້ນະ ແດດຮ້ອນຫຼາຍ. ເປັນພືດຜັກສວນຄົວທີ່ໜ້າລົງທຶນແກ່ການປູກເລີຍທີດຽວເດີທຸກຄົນເດີ. ເຫັນບໍ່ ໝາກເພິ່ນໄດ໋ນີ້ ອັນນີ້ໝາກເພິ່ນ ເຫັນບໍ່? ໂຕນີ້ຈະເປັນດອກແມ່ນີ້ຈະຈັບເດີທຸກຄົນເນາະ ຈັບໝາກ ເຫັນບໍ່? ຂໍ້ໜ່ວຍ ຂໍ້ໜ່ວຍໄປເລີຍ ເຫັນບໍ່ທຸກຄົນເດ້? ເຂົ້າໃຈຄຳວ່າຂໍ້ໜ່ວຍບໍ່ທຸກຄົນເນາະ? ອັນນີ້ເປັນຂໍ້ ເປັນຂໍ້ໄປໃນຂໍ້ໜ່ວຍ ໜ່ວຍ ໜ່ວຍໄປເລີຍເນາະທຸກຄົນເນາະ. ສັງເກດຈະເຫັນໄດ້ຢ່າງຊັດເຈນເລີຍເນາະ. ຖ້າໂຕໃດເປັນດອກຜູ້ນີ້ກໍເຮົາກໍຈະເດັດດອກແທນເນາະ ແຕ່ວ່າສ່ວນຫຼາຍມັນຈະເປັນດອກແມ່ຫຼາຍກວ່າເລີຍທຸກຄົນ. ເປັນດອກແມ່ ເຫັນບໍ່? ເຫັນບໍ່? ເປັນໝາກ ເຫັນບໍ່? ເບິ່ງໄກໆເດີ ບໍ່ຮູ້ວ່າທຸກຄົນເຫັນບໍ່ ວ່າກ້ອງເຮົາຄ່ອນຂ້າງຕັ້ງລຳບາກເນາະ ໂຕນີ້. ນີ້ ນີ້ ອັນນີ້ກໍຂໍ້ໜ່ວຍ ຂໍ້ໜ່ວຍໄປເລີຍເນາະ. ສາມາດກິນຍອດໄດ້ເດ້ທຸກຄົນ ກິນຍອດໄດ້ເນາະ ກິນຍອດໄດ້ ກິນໝາກໄດ້ເນາະ. ອັນນີ້ດອກ ໜ້າຈະເປັນດອກຕົວຜູ້ເນາະ ໂຕນີ້ເຂົາກໍຈະເກັບດອກກິນ ເຫັນບໍ່ ໂຕນີ້ນະ ເກັບດອກກິນ ແລ້ວກໍຈົ່ງໄວ້ເພິ່ນປະສົມເກສອນນຳ. ຍອດ ສ່ວນໃຫຍ່ໂຕນີ້ ຍອດໂຕນີ້ເຫັນບໍ່ ເປັນຕົວຜູ້ໝົດນີ້ນະ. ເຫັນບໍ່? ນີ້ໆ ໂຕນີ້ນີ້ ອັນນີ້ກໍເປັນດອກຜູ້ບານມາ. ໂຕນີ້ແຫຼະທີ່ເຮົາຈະເຮັດອົ່ວເຮັດຫຍັງເນາະ. ໂອ້ ງາມທຸກຄົນ ເຫັນ ມັນຫຼາຍໄດ໋ທຸກຄົນ ບໍ່ແມ່ນວ່ານ້ອຍໆໄດ໋ນີ້ນະເນາະ. ເຄັດລັບ ຖ້າມັນຢາກໃຫ້ມັນແຕກພຸ່ມແຕກງ່າແຕກຂະແໜງແບບນີ້ ກະແນະນຳເລີຍວ່າໃຫ້ເດັດຍອດເນາະທຸກຄົນເນາະ. ເຫັນບໍ່? ກົກມັນແທ້ໆຢູ່ໂຕນີ້ນີ້ເອງ ເຫັນບໍ່? ກົກມັນນະ ໃສ່ຖົງຂະໜາດ 6 ເບີ 6 ເນາະ ເທົ່ານັ້ນເອງເດ້ທຸກຄົນ. ຫົດນ້ຳກະຫົດແຕ່ມື້ເຊົ້າ ຫຼືວ່າຫົດແຕ່ມື້ແລງເນາະ. ຫົດພຽງຄັ້ງດຽວເທົ່ານັ້ນ ເພາະວ່າເຮົາຈະຫົດດອກໄມ້ແລ້ວເຮົາກໍຈະຫົດເລີຍ. ແຕ່ສະເລ່ຍແລ້ວນີ້ເພິ່ນຈະທົນແລ້ງໄດ້ຢູ່ເນາະ ທົນແລ້ງໄດ້ດີ ແບບວ່າບໍ່ເປືອງນ້ຳວ່າຊັ້ນຊະເນາະ ບໍ່ເປືອງນ້ຳ. ແລະ ຄັ້ງນີ້ເຮົາກໍຈະປູກເປັນກະຈຽບຂຽວເດີທຸກຄົນເດີ. ກິນບໍ່ທັນທຸກຄົນ ແກ່ເນາະ ແກ່ໄປໝົດເລີຍ ຈະໄດ້ຕັດເນາະ ຕັດອອກປະໄວ້. ກິນບໍ່ທັນອີ່ຫຼີໃດເນາະ ມີຫຼາຍອັນກິນອີ່ຫຼີ. ແລ້ວກໍຊ່ວງໜຶ່ງນີ້ກໍຕັດດອກໄມ້ຂາຍເນາະ ກໍເລີຍວ່າບໍ່ທັນໄດ້ເກັບ ເພາະວ່າສ່ວນຫຼາຍກໍເຮັດເມນູແກງໜໍ່ໄມ້ ແລ້ວກໍຜັດ ແລ້ວກໍລວກກັບແຈ່ວກັບຫຍັງຕ່າງໆເນາະ. ຊິພາເບິ່ງຖົ່ວເດີ ໝາກຖົ່ວກໍຈະເປັນໝາກເນາະ ເພາະອອກດອກແລ້ວ. ນີ້ຄືໝາກຖົ່ວທຸກຄົນ ເຫັນບໍ່? ເຫັນດອກມັນບໍ່? ເລີ່ມຈະເຫັນດອກແລ້ວ. ໝາກຖົ່ວເນາະ ເປັນໝາກຖົ່ວຝັກຍາວໂຕນີ້. ໂອ້ ບອກເລີຍວ່າຕຳແຊບກັບເຝີແຊບເນາະ ງາມໆ. ກະປູກໃສ່ຖົງດຳຄືກັນເນາະ ຖົງດຳເບີ 6 ເຊັ່ນດຽວກັນເລີຍທຸກຄົນ ເຫັນບໍ່? ແລະ ອີກຢ່າງໜຶ່ງທີ່ຢາກໂຊກໍຄືໝາກເລັ່ນ ຫຼື ມະເຂືອເທດລາຊິນີທຸກຄົນ ແບບປິດກິນສົດໆເລີຍໃດ໋ເນາະ. ເບິ່ງມຸມໄກຈະເປັນແບບນີ້ເນາະ ປິດກິນສົດໆແບບນີ້ເລີຍ ແຊບ ບໍ່ຄາວເນາະທຸກຄົນເນາະ. ໂຕນີ້ກົກຢູ່ໃສເນາະ? ກົກໂຕນີ້ທຸກຄົນ. ອັນນີ້ວ່າເພິ່ນຕ້ອງການນ້ຳຫຼາຍບໍ່? ກໍບໍ່ໄດ້ເປືອງນ້ຳທຸກຄົນ ເປັນພືດທີ່ໜ້າປູກໂຕນີ້ເນາະ. ກິນກັບສະຫຼັດໝາກໄມ້ ສະຫຼັດຜັກນີ້ໂອເຄເລີຍ. ມາໃຫ້ເບິ່ງໂຊນນີ້ເດີທຸກຄົນເດີ ພີ້ ບັກຫຼາຍໆທຸກຄົນ ກິນບໍ່ລ້ອນ ກິນບໍ່ລ້ອນແຮງ. ໝາກເລັ່ນລາຊິນີເນາະ ຊິໄດ້ເອົາໄປເປັນແນວພັນແທນເນາະ. ກິນບໍ່ລ້ອນອີ່ຫຼີ ຊິໄດ້ເອົາເປັນແນວພັນແທນ. ອຸ້ຍ ທຸກຄົນມາເບິ່ງ ມາເບິ່ງ ໝາກຖົ່ວເປັນໝາກແລ້ວ.